ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະມາເລົ່າເນາະ ຊີວິດຂອງແຮງງານລາວທີ່ທຳງານໃນປະເທດໄທ, ນັ້ນກໍຄືພໍ່ຕາຂອງບ່າວຍອດ ທີ່ເພິ່ນໄດ້ກັບມາລາວພ້ອມກັນກັບບ່າວຍອດເນາະ ແລະ ບ່າວຍອດກໍຈະພາຊົມເນາະ ພາບບັນຍາກາດທີ່ເປັນທຳມະຊາດເນາະ ຢູ່ໃນຝັ່ງ ສປປ ລາວ ແລ້ວກໍຈະມາເລົ່າເລື່ອງລາວເນາະ ຂອງພໍ່ຕາບ່າວຍອດທີ່ໄດ້ທຳງານໃນປະເທດໄທພີ່ນ້ອງ. ທຳງານໃນປະເທດໄທເນາະ ທີ່ເຈີນາຍຈ້າງໄທໃຈດີມາກໆເນາະ ເຊິ່ງວ່ານາຍຈ້າງໄທເນາະ ພາໄປຮັກສາ ອອກຄ່າຮັກສາພະຍາບານໃຫ້ວ່າຊັ້ນຊະເນາະ ອອກຄ່າຮັກສາພະຍາບານໃຫ້ ແລະ ຮັກສາຢູ່ພຸ້ນເນາະ ເຊິ່ງວ່າກະຮູ້ແລ້ວວ່າເປັນໂລກຫຍັງເນາະ ກະຮັກສາກະເບິດປະມານ 20,000 ບາດເນາະ. ແລ້ວພໍທີນີ້ເນາະ ເພິ່ນໃຫ້ມາພັກຟື້ນ ຫຼືວ່າມາທຳແບບວ່າຮັກສາວິຖີພື້ນບ້ານຂອງຊາວລາວເນາະ ເພາະວ່າຮັກສາຢູ່ພຸ້ນແລ້ວປະມານໜຶ່ງເນາະ ເພິ່ນກໍໄດ້ໃຫ້ກັບມາເນາະ ກັບມາລາວ ຮັກສາຢູ່ທາງຝັ່ງ ສປປ ລາວເນາະ ແລະ ສິ່ງທີ່ສຳຄັນມາກໆ ພີ່ນ້ອງ ກັບມາເນາະ ບໍ່ຮູ້ວ່າມື້ໃດຈະໄດ້ກັບເນາະ ມື້ໃດຊິໄດ້ກັບນີ້ບໍ່ຮູ້ ແຕ່ວ່າສິ່ງທີ່ຮູ້ແນ່ໆ ນັ້ນຄືຈະໃຫ້ເງິນເດືອນເໝືອນເດີມ ເໝືອນກັບການເຮັດງານພີ່ນ້ອງ ເໝືອນກັບການເຮັດງານປົກກະຕິເລີຍເນາະ ເໝືອນບໍ່ໄດ້ກັບລາວເລີຍ. ນີ້ຄືທຳໃຫ້ແຮງງານລາວ ຫຼືວ່າພໍ່ຕາຂອງບ່າວຍອດນັ້ນດີໃຈມາກໆເລີຍພີ່ນ້ອງ ທີ່ໄດ້ເຈີນາຍຈ້າງໄທໃຈດີມາກໆເນາະ ໃຈດີມາກໆ ເຊິ່ງວ່າເພິ່ນພູມໃຈເນາະ ທີ່ໄດ້ເຈີນາຍຈ້າງໄທໃຈດີແບບນີ້ເນາະ. ເຊິ່ງວ່າຖ້າຫາກວ່າບໍ່ໄດ້ໄປທຳງານໃນປະເທດໄທນະ ເພິ່ນກໍບໍ່ຮູ້ວ່າຈະໄດ້ເຈີນາຍຈ້າງໄທໃຈດີແບບນີ້ບໍ່ເນາະ ເລື່ອງລາວແບບນີ້ຈະເກີດຂຶ້ນກັບໂຕເພິ່ນບໍ່ເນາະ. ເຊິ່ງພໍ່ຕາບ່າວຍອດກໍກັບມາກໍອາການກໍດີຂຶ້ນເນາະ ເຖິງວ່າຮັກສາແບບຢາພື້ນບ້ານລາວເນາະ ທີ່ແບບວ່າມີການທາ ການເປົ່າ ການຫຍັງເນາະ ກໍວ່າກັນໄປແບບພື້ນບ້ານເຮົາ ແລະ ສິ່ງທີ່ສຳຄັນເນາະ ຄືບ່າວຍອດກໍຢາກຂອບຄຸນທາງນາຍຈ້າງເນາະ ທີ່ແບບວ່າເຫັນໃນຄວາມດີຂອງລູກຈ້າງ ແລ້ວກະເຫັນໃນຄວາມສຳຄັນຂອງມະນຸດເນາະ ທີ່ເອົາແຮງແລກເງິນເນາະ ສູ້ຊີວິດ ແລ້ວກະທຳຄຸນປະໂຫຍດໃຫ້ນາຍຈ້າງເນາະ ແລະ ນາຍຈ້າງບໍ່ປະບໍ່ຖິ້ມ. ບ່າວຍອດກໍດີໃຈເນາະ ບ່າວຍອດກໍດີໃຈ ແຕ່ມື້ນີ້ບ່າວຍອດກໍຈະພາທຸກຄົນເນາະ ມາຊົມພາບບັນຍາກາດທີ່ເປັນແບັກກຣາວ ຫຼືວ່າດ້ານຫຼັງບ່າວຍອດເລີຍເນາະ ກໍຊົມພາບບັນຍາກາດ ມີຝູງງົວຄວາຍເນາະ ແບບວ່າວິຖີທຳມະຊາດເລີຍ. ແຕ່ມື້ນີ້ບ່າວຍອດກະຈະມາເຈາະຈົງ ດຽວຖ້າບ່າວຍອດຈະຖ່າຍອີກ EP ໜຶ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງກັນເນາະ ແລະ ບ່າວຍອດຈະພູດເຖິງເລື່ອງລາວພໍ່ຕາຂອງບ່າວຍອດ ກະອີກ EP ນີ້ເນາະ ອີກ EP ໜຶ່ງ. ນັ້ນແຫຼະພີ່ນ້ອງ ຄືເຮັດໃຫ້ເຫັນເຖິງຄວາມເອົາໃຈໃສ່ເນາະ ຂອງຄົນໄທເນາະ ຂອງນາຍຈ້າງໄທທີ່ແບບວ່າມອງຄົນລາວຫັ້ນນະພີ່ນ້ອງ ເປັນເໝືອນຍາດ ເປັນເໝືອນພີ່ນ້ອງເນາະ. ເຖິງເຮົາຈະບໍ່ໄດ້ຢູ່ແຜ່ນດິນ ບໍ່ໄດ້ເກີດແຜ່ນດິນດຽວກັນ ແຕ່ວ່າຄົນລາວຄົນໄທນີ້ພູດພາສາດຽວກັນ ແລະ ຄຸຍກັນຮູ້ເລື່ອງເນາະ. ແລະ ຖາມວ່ານາຍຈ້າງໄທໃຈດີບໍ່? ຫຼາຍຄົນກໍເວົ້າແບບນີ້ເນາະ ເຊິ່ງບ່າວຍອດວ່າ ໃນການທີ່ບ່າວຍອດໄດ້ເຫັນເນາະ ແລະ ກັບປະສົບການທີ່ບ່າວຍອດໄດ້ອາໄສຢູ່ໃນປະເທດໄທຫຼາຍປີ ຄ່ອນຂ້າງທີ່ຈະສະບາຍໆເນາະ ຂອງຄົນລາວທີ່ອາໄສຢູ່ໃນປະເທດໄທ. ຫັ້ນແຫຼະ ເປັນຫຍັງຄືວ່າຫຼາຍຄົນອອກ ຫຼືວ່າບ່າວຍອດກໍລາອອກຈາກງານ? ມັນບໍ່ໄດ້ແມ່ນເລື່ອງນິໄສ ບໍ່ໄດ້ແມ່ນເລື່ອງຄຳເວົ້າເນາະ ແຕ່ເປັນເພາະທີ່ວ່າບາງງານເນາະ ເຮົາເມື່ອຍກັບງານ ແລະກະເຮົາແບບວ່າບໍ່ໄຫວເນາະ ຮ່າງກາຍເຮົາອາດຈະສູ້ໃນງານ ນະ ຕົງນັ້ນບໍ່ໄຫວເນາະ. ແລະ ເປັນຫຍັງໄປແລກໆ ຄົນຄືເຮັດໄດ້ເນາະ? ຫຼາຍຄົນກໍສົງໄສ. ແລກໆ ພີ່ນ້ອງ ຮ່າງກາຍເຮົາ ເຮົາກໍເຮັດໄດ້ເນາະ ແຕ່ພໍເຮົາທຳງານໜັກຂຶ້ນ ໜັກຂຶ້ນເນາະ ມັນກໍເລີ່ມສະສົມ ມັນກໍເລີ່ມເມື່ອຍເນາະ. ແລະ ບາງຄົນກໍມາແລ້ວກໍ ຄືບ່າວຍອດມາພັກຜ່ອນເນາະ ບ່າວຍອດກໍຈະໄປຄືເກົ່າເນາະ ໃນປະເທດໄທ ອາດຈະບໍ່ດົນ ອາດຈະປະມານສິ້ນເດືອນນີ້ເນາະ ບ່າວຍອດກໍໜ້າຈະໄດ້ກັບໄປທາງຝັ່ງປະເທດໄທ ເພາະວ່າບ່າວຍອດກໍຢູ່ລາວບໍ່ໄດ້ເນາະ ເພາະວ່າບ່າວຍອດ ໜຶ່ງ ບ່າວຍອດບໍ່ມີອາຊີບພີ່ນ້ອງ ຄືບ່າວຍອດກໍເປັນລູກຊາວໄຮ່ຊາວນາວ່າຊັ້ນຊະ. ຖ້າຫາກວ່າຈະທຳນາ ເບິ່ງພີ່ນ້ອງ ທຳໄດ້ບໍ່ເນາະ? ມັນກໍທຳບໍ່ໄດ້ ມັນຕ້ອງລໍລະດູຜົນເນາະ ມາເຖິງ ເຖິງຈະສາມາດທຳນາໄດ້ເນາະ. ນີ້ກະ ເປັນອີກໜຶ່ງເລື່ອງລາວນະ ທີ່ບ່າວຍອດຢາກນຳສະເໜີວ່າ ໃນການທຳນາທຳການກະເສດ ມັນກໍຕ້ອງລໍຝົນຟ້າເປັນໃຈເນາະ. ເຊິ່ງວ່າຄືບ່າວຍອດໄດ້ເວົ້າຫັ້ນລະພີ່ນ້ອງ ເລື່ອງຂອງນາຍຈ້າງໄທເນາະ ເລື່ອງຂອງນິໄສຄົນໄທ ມັນເປັນເລື່ອງທີ່ດີມາກໆນະ ທີ່ເຮົາໄດ້ທຳງານໃນປະເທດໄທ ທີ່ໄດ້ຊຶມຊັບວັດທະນະທຳໄທ. ອັນນີ້ມັນ ບ່າວຍອດດີໃຈມາກໆນະ ທີ່ວ່າໃນຄັ້ງໜຶ່ງໃນເຮົາໄດ້ໄປອາໄສຢູ່ໃນປະເທດໄທ ແລະ ທຳງານໃນປະເທດໄທ ເຖິງບ່າວຍອດ ແນ່ນອນລະວ່າບ່າວຍອດກໍຕ້ອງກັບມາບ້ານບ່າວຍອດເນາະ. ແນ່ນອນ ຄືມື້ນີ້ບ່າວຍອດກໍໄດ້ກັບມາສູ່ບັນຍາກາດທຳມະຊາດ ແບບວ່າບ້ານນາ ຫຼືວ່າບ້ານນອກເນາະ ມັນກໍອາໄສຢູ່ແບບນີ້. ແລະ ຖາມວ່າບ່າວຍອດຈະກັບໄປບໍ່? ກັບແນ່ນອນພີ່ນ້ອງ ເພາະວ່າພື້ນທີ່ທຳມາຫາກິນບ່າວຍອດໄກອີກຫຼາຍກິໂລແມັດເນາະ ແຕ່ວ່າບ່າວຍອດກໍຍັງຄິດເຖິງຄືເກົ່າ ວ່າຊັ້ນຊະ. ຊິມາພັກຜ່ອນຢ່ອນໃຈ ແລ້ວກໍມາທຸລະພ້ອມເນາະ ແລ້ວກໍຈະພາລູກພາເມຍກັບໄປຄືເກົ່າເນາະ ຖືວ່າທຳງານຄືເກົ່າເປັນປົກກະຕິເນາະ. ຖືວ່າມັນກໍເປັນອີກໜຶ່ງເລື່ອງລາວທີ່ຄົນລາວເຮົາເນາະ ຈາກບ້ານໄປອາດຈະໄດ້ຄິດຮອດພາບທຳມະຊາດແບບນີ້ເນາະ. ເຊິ່ງວ່າ EP ນີ້ບ່າວຍອດມາເລົ່າເລື່ອງພໍ່ຕາ ມາເວົ້າເລື່ອງນິໄສນ້ຳໃຈຂອງຄົນໄທ ກັບເປັນພາບບັນຍາກາດຢູ່ໃນທົ່ງນາເນາະ. ແລ້ວ EP ໜ້າ ບ່າວຍອດກໍຈະຖ່າຍຝູງງົວຄວາຍໃຫ້ພີ່ນ້ອງໄດ້ເບິ່ງກັນວ່າ ພື້ນທີ່ທຳມະຊາດເນາະ ພື້ນທີ່ແບບຄົນໄທເນາະ ແລະກະທຳການກະເສດຄ່ອນຂ້າງທີ່ຈະແຕກຕ່າງກັນ ເພາະວ່ານ້ຳທຸກຢ່າງ ສິ່ງອຳນວຍຄວາມສະດວກແຕກຕ່າງກັນເນາະ ຜູ້ບໍລິຫານແຕກຕ່າງກັນ ມີຫຍັງກໍຫຼາກຫຼາຍພີ່ນ້ອງ ຫຼາກຫຼາຍຢ່າງເນາະ. ພື້ນທີ່ແບບນີ້ເນາະ ເສດຖະກິດເນາະພີ່ນ້ອງເນາະ ມັນກະບໍ່ຄືປະເທດໄທ. ປະເທດໄທພື້ນທີ່ແບບນີ້ພີ່ນ້ອງ ສາມາດທຳນາໄດ້ສາມຄັ້ງ. ບ້ານບ່າວຍອດທຳນາໄດ້ຄັ້ງດຽວເນາະ ກໍຈະເປັນໄຮ່ນາທົ່ງໃຫຍ່ຫັ້ນແຫຼະ ປົກກະຕິແຫຼະພີ່ນ້ອງ ຖືວ່າເກັບກັກນ້ຳໄດ້ປົກກະຕິເນາະ. ແຕ່ວ່າສິ່ງທີ່ໄດ້ເຫັນ ສິ່ງທີ່ໄດ້ສຳຜັດ ເລື່ອງລາວເຫຼົ່ານີ້ເນາະ ມັນກະບອກໃຫ້ເຫັນວ່າເຖິງຄວາມແຕກຕ່າງ ເຖິງຄວາມລ້ຳໜ້າລ້ຳສະໄໝເນາະ. ແນ່ນອນວ່າບໍ່ແປກເນາະ ບໍ່ແປກ. ແລະ ມື້ນີ້ບ່າວຍອດກະອາດຈະເລົ່າເປັນເລື່ອງໆໄປເນາະ. ເລື່ອງນີ້ບ່າວຍອດກະເລົ່າມາເຖິງແຮງງານລາວເນາະ ເວົ້າເຖິງແຮງງານລາວ ເວົ້າເຖິງນ້ຳໃຈຄົນໄທເນາະ ຄລິບນີ້ ແລະ ຄລິບໜ້າເນາະ. ດຽວຈົບ ດຽວບ່າວຍອດຈະຈົບຄລິບນີ້ ແລ້ວກໍຈະເລົ່າເລື່ອງລາວຊີວິດທີ່ບ່າວຍອດໄດ້ໃຊ້ຊີວິດຢູ່ໃນຝັ່ງ ສປປ ລາວເນາະ ວ່າຄວາມແຕກຕ່າງໃນການໃຊ້ຊີວິດເປັນແບບໃດ ແລ້ວກະການລ້ຽງງົວລ້ຽງຄວາຍຂອງຄົນລາວເປັນແບບໃດ ຄືຄົນໄທບໍ່ ມີລະບຽບແບບໃດ ຫຼືວ່າວິທີການທຳມາຫາກິນແບບໃດເນາະ. ກໍສຳລັບຄລິບນີ້ ຜູ້ໃດທີ່ເຂົ້າມາເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນພີ່ນ້ອງ. ສຳບາຍດີເບິດສູ່ຜູ້ສູ່ຄົນເນາະ ຂໍໃຫ້ໂຊກໝານລ່ຳລວຍ.